ສະບາຍດີຜູ້ໃຊ້ງານໂປຣແກຣມສະບາຍໂພສເນາະ. ສຳລັບຄລິບນີ້ຂ້ອຍຈະມາແນະນຳວິທີການໃຊ້ງານຟັງຊັນສ້ອມແປງເນາະ, ຈະເປັນຟັງຊັນທີ່ທີມງານເຮົາໄດ້ພັດທະນາຂຶ້ນມາໃໝ່ເນາະ. ທີນີ້ເຮົາມາເບິ່ງວິທີການໃຊ້ງານໄດ້ເລີຍເນາະ. ສຳລັບຟັງຊັນໂຕນີ້ຈະບໍ່ໄດ້ກ່ຽວກັບຟັງຊັນໂຕອື່ນເນາະ. ວິທີການໃຊ້ງານ ໜ້າຕ່າງຂອງຟັງຊັນໂຕນີ້ກໍຈະມີປະມານນີ້ເນາະ. ອັນທີໜຶ່ງຈະເປັນສ່ວນຂອງການລາຍງານຄ່າສ້ອມແປງເນາະ, ຕົວຢ່າງວ່າເດືອນໜຶ່ງນີ້ເຮົາໄດ້ຄ່າສ້ອມແປງເທົ່າໃດເນາະ, ລະບົບມັນຈະລາຍງານໃຫ້ເຮົາຢູ່ບ່ອນນີ້. ແລ້ວກະທີນີ້ເຮົາມາເບິ່ງວິທີການເພີ່ມລາຍການສ້ອມແປງເນາະ, ເຮົາມາເຂົ້າຢູ່ບ່ອນນີ້ ມັນຈະມີປຸ່ມບວກເພີ່ມລາຍການສ້ອມແປງ, ເຮົາຕິກເຂົ້າໄປ ແລ້ວມັນຈະມີປັອບອັບເດ້ງຂຶ້ນມາ. ປັອບອັບໂຕນີ້ກໍຄືປັອບອັບທີ່ເຮົາຈະກອກຂໍ້ມູນເນາະ ຫຼືວ່າເພີ່ມຂໍ້ມູນ. ມັນຈະມີຊື່ຂອງລູກຄ້າ, ຊື່ ແລະ ນາມສະກຸນ, ແລ້ວກໍຈະມີທີ່ຢູ່, ເບີໂທເນາະ, ແລ້ວກໍຈະມີພວກເພີ່ມລາຍການສິນຄ້າ ຫຼືວ່າຊື່ສິນຄ້າເຂົ້າໄປ, ຍີ່ຫໍ້, ລຸ້ນ, ແລ້ວກໍຈະມີສີເນາະ. ຖ້າວ່າເປັນພວກໂທລະສັບ ເຮົາກໍເພີ່ມເຂົ້າໄປເລີຍ, ຕົວຢ່າງ ໄອໂຟນ 15 ຍີ່ຫໍ້ໃດ ແລ້ວກະລຸ້ນໃດ, ກໍຈະມີສີ ສີຂາວ, ສີດຳ, ສີມ່ວງເນາະ, ເຮົາກໍເພີ່ມເຂົ້າໄປ. ແລ້ວຈະມີເລກຊີຣຽວນຳເບີເນາະ, ຖ້າວ່າເຮົາຕ້ອງການໃສ່ ເຮົາກໍສາມາດໃສ່ໄດ້ເນາະ. ຕົວໃດທີ່ວ່າເຮົາບໍ່ເພີ່ມ ກໍຄືໃຫ້ປະວາງເລີຍ ຫຼືວ່າໃຫ້ຂ້າມໄປເລີຍເນາະ. ແລ້ວອັນນີ້ຈະເປັນສະພາບເຄື່ອງເນາະ ແລ້ວກະອາການເສຍເນາະ. ແລ້ວຈະມີອຸປະກອນທີ່ວ່າມານຳ ອາດຈະເປັນພວກສາຍສາກ ຫຼືວ່າເປັນເຂດເນາະ, ອັນນີ້ແມ່ນເຮົາສາມາດລະບຸໄດ້ເນາະ, ຄັນວ່າບໍ່ມີເຮົາກະຂ້າມໄປກ່ອນເລີຍ. ແລ້ວປະເມີນລາຄາສ້ອມເນາະ, ລາຄາສ້ອມນີ້ຄັນວ່າເຮົາຍັງປະເມີນບໍ່ໄດ້ ເຮົາກະຂ້າມໄປກ່ອນເນາະ, ໃຫ້ປ້ອນສູນເຂົ້າໄປ ແລ້ວມາກຳນົດວັນທີນັດຮັບເນາະ ວ່າເຮົາຈະສ້ອມປະມານວັນທີໃດ, ຕົວຢ່າງວ່າວັນທີ 7 ຫາວັນທີ 10 ເຮົາກະກຳນົດວັນທີ 10 ນີ້ປຶບ ກົດບັນທຶກເນາະ. ເວລາທີ່ເຮົາກົດບັນທຶກແລ້ວ ເຮົາຈະໄດ້ເປັນລາຍການສ້ອມແປງແບບນີ້ເນາະ. ແລ້ວທີນີ້ ຖ້າວ່າລູກຄ້າທີ່ວ່າໂທຖາມວ່າເຄື່ອງຂອງເຮົາຮອດໃສແລ້ວເນາະ, ທີນີ້ເຮົາກໍສາມາດເຊັກເບິ່ງໄດ້ວ່າເຮົາມີເຄື່ອງຕົວໃດທີ່ວ່າມາໃໝ່ບໍ່. ປຶບ ຈະມີລາຍການຢູ່ບ່ອນນີ້ ຊື່ ນາມສະກຸນຂອງລູກຄ້າ ແລ້ວກໍເບີໂທ ເພື່ອວ່າເຮົາຈະໄດ້ໂທແຈ້ງໃຫ້ລູກຄ້າວ່າເຄື່ອງຕົວນີ້ກຳລັງມາຮອດເນາະ. ຖ້າວ່າມີລາຍການທີ່ກຳລັງສ້ອມແປງ ເຮົາກໍຄລິກເບິ່ງ ປຶບ ມີລາຍການຕົວໃດແດ່ທີ່ວ່າກຳລັງສ້ອມແປງເນາະ, ມັນຈະຂຶ້ນສະຖານະຢູ່ບ່ອນນີ້. ແລ້ວກະສິນຄ້າທີ່ວ່າແປງສຳເລັດແລ້ວ ແລ້ວກະສິນຄ້າທີ່ວ່າຄືນເຄື່ອງແລ້ວ ມັນຈະຂຶ້ນມາຢູ່ບ່ອນນີ້. ແຕ່ສົມມຸດວ່າກໍລະນີທີ່ເຮົາມາເພີ່ມ ຕົວຢ່າງວ່າສິນຄ້າຕົວນີ້ມາໃໝ່ ແລ້ວເຮົາເລີ່ມສ້ອມແປງມື້ນີ້ເລີຍ, ເຮົາກໍຄລິກປ່ຽນຢູ່ບ່ອນນີ້ ປ່ຽນສະຖານະເປັນກຳລັງສ້ອມ. ຖ້າວ່າສ້ອມສຳເລັດມື້ນີ້ ເຮົາກໍກົດສຳເລັດ ມັນຈະຂຶ້ນສະຖານະຢູ່ບ່ອນນີ້ ພິມບິນ. ກ່ອນທີ່ວ່າເຮົາຈະພິມບິນໃຫ້ລູກຄ້າ ຢ່າລືມໃສ່ລາຄາກ່ອນເນາະ. ລາຄາແມ່ນເຮົາມາແກ້ໄຂຕາມຫຼັງຢູ່ບ່ອນນີ້ ເບື້ອງຂວາມື ຄລິກແກ້ໄຂ ແລ້ວກະປະເມີນລາຄາ. ຕົວຢ່າງວ່າສ້ອມແປງຮອດ 600,000 ກີບ ເຮົາກໍເພີ່ມເຂົ້າໄປ 600,000 ກີບ ແລ້ວກະກົດບັນທຶກ ມັນຈະຂຶ້ນລາຄາຢູ່ບ່ອນນີ້. ແລ້ວທີນີ້ ມື້ນີ້ເຮົາຈະສົ່ງຄືນ ຫຼືວ່າຈະສົ່ງເຄື່ອງໃຫ້ລູກຄ້ານະ ເຮົາຕິກຕົວນີ້ ສຳເລັດຄືນແລ້ວເນາະ ມັນຈະຂຶ້ນສະຖານະຢູ່ບ່ອນນີ້. ຖ້າວ່າເຄື່ອງຕົວໃດທີ່ວ່າກາຍກຳນົດ ກໍຄືລະບົບມັນຈະຂຶ້ນສະຖານະໃຫ້ແບບນີ້ເລີຍ ເປັນສີແດງເນາະ ກາຍກຳນົດ ແລ້ວກໍຄືນເຄື່ອງແລ້ວ. ຫຼັງຈາກທີ່ຄືນເຄື່ອງແລ້ວ ເຮົາກໍສາມາດພິມບິນຮັບເງິນໃຫ້ລູກຄ້າໄດ້ບໍ່ ຈະເປັນບິນຮັບສ້ອມແປງເນາະ ຈະມີລາຍລະອຽດດັ່ງນີ້ ແລ້ວກໍຈະມີໝາຍເຫດ ເງື່ອນໄຂການຮັບປະກັນຂອງຮ້ານເນາະ. ແລ້ວເວລາທີ່ເຮົາຄືນເຄື່ອງແລ້ວ ຫຼືວ່າສົ່ງເຄື່ອງແລ້ວ ບາດນີ້ເຮົາມາເບິ່ງລາຍງານເນາະ ລາຍງານສ້ອມແປງ ມັນຈະລາຍງານໃຫ້ເຮົາເນາະ. ໂອເຄເນາະ ສຳລັບຟັງຊັນຕົວນີ້ຈະເປັນຟັງຊັນສ້ອມແປງເນາະ. ຂໍຂອບໃຈ.